ສະບາຍດີພໍ່ແມ່ພີ່ນ້ອງ ພີເພິລ ປະຊາຊົນຊາວເນັດ, ຂໍຕ້ອນຮັບສູ່ລາຍການໄຮ້ສາລະຄະດີ. ປີນີ້ມັນເປັນແບ້ ພີເລີກະມີຮູບ ເພາະປະເທດລາວມີແຕ່ເລື່ອງແບ້ໆ. ມີວ່າຊິເປັນກໍລະນີດຣາມາມິສບຳນານຢູນິເວີສ ທີ່ມາພ້ອມເລກ 26 ໃນບັດປະຈຳໂຕທີ່ຫາກັບຜ່ານມາໝາດໆ, ກໍຕໍ່ມາທີ່ດຣາມາໝາຍເລກທີ 59 ທີ່ເຮັດໃຫ້ພີເພິລ ປະຊາຊົນຊາວເນັດ ຂົນຫຳລຸກກັນທົ່ວປະເທດ ຫຼັງຈາກທີ່ມີການເປີດເຜີຍໄທມລາຍສຸດໂຫດຂອງຜູ້ຕິດເຊື້ອກໍລະນີທີ 59 ເຮັດໃຫ້ຊາວເນັດຕ່າງອຸທານເປັນສຽງດຽວກັນວ່າ ອີປອບ ເພາະນ້ອງຄົນດັ່ງກ່າວໄດ້ພົວພັນກັບຄົນກຸ່ມສ່ຽງທີ່ລັກຂ້າມມາຈາກປະເທດໄທ ແລະ ໄດ້ຕິດເຊື້ອໂຄວິດມານຳ. ພຽງແຕ່ຢຽບແຜ່ນດິນລາວກໍພາກັນໃຊ້ສະກິວການເລາະຂັ້ນເທບ ເຮັດໃຫ້ພີເພິລໃນທົ່ວປະເທດຕ່າງຫວາດວິຕົກຈົນແທບຊິນອນເອົາຕີນກ່າຍໜ້າຜາກັນຢູ່ແລ້ວ ເມື່ອຄິດເຖິງຜົນທີ່ມັນຈະຕາມມາ ແລະ ຝັນຮ້າຍຂອງປວງປະຊາຊີກໍໄດ້ມາຮອດເປັນທີ່ລຽບຮ້ອຍແລ້ວ ເມື່ອທາງໜ່ວຍສະເພາະກິດໄດ້ລາຍງານສະຖິຕິປັດຈຸບັນມີຜູ້ຕິດເຊື້ອເພີ່ມໃນມື້ດຽວເຖິງ 28 ຄົນ ເຮັດໃຫ້ຍອດຜູ້ຕິດເຊື້ອຕອນນີ້ສະສົມສູງເຖິງ 88 ຄົນ ແລະ ກຳລັງປິ່ນປົວຢູ່ 39 ຄົນ. ໝຸນອຸຍປຸຍບັນເທີງສິນພັດທະນາພຸ້ນລະບາດນີ້. ເປັນຕົວເລກຜູ້ຕິດເຊື້ອສູງສຸດໃນປະເທດລາວຕັ້ງແຕ່ເຄີຍມີມາ ແລະ ແນ່ນອນວ່ານັ້ນເປັນຜົນຕໍ່ເນື່ອງມາຈາກສາວນັກສຶກສາຂາເລາະ ແລະ ເອີຍຮັກຜູ້ທີ່ຮັບແຄະບ້ານແຄະເມືອງ. ກູຕ້ອງພູມໃຈນຳສູບາດນີ້. ເຊິ່ງຕໍ່ກັບເຫດການດັ່ງກ່າວ ນ້ອງຄົນນັ້ນກໍໄດ້ອອກມາສະແດງຄວາມເສຍໃຈ ບໍ່ວ່າ ນ້ອງໄດ້ໃຫ້ເຫດຜົນວ່ານ້ອງເປັນຄົນທີ່ມີຄອຍມັກໄປຫຼິ້ນຊິເລີ ແຕ່ຊ່ວງປີໃໝ່ກໍຕ້ອງໄດ້ອອກໄປຫາໝູ່ຫາຄູ່ຫາພໍ່ຫາແມ່ຫາລຸງຫາປ້າ ເພື່ອສົມບັດສົມມາໂດຍ ຊາຍນີ້ຈົນໂດດຖີບສອງຕີນແບບພະເອກໃນໜັງອິນເດຍ ໃຫ້ນ້ອງຫງາຍມາລົງໄປນອນເປັນເສັ້ນຂະໜານກັບໜ້າໂລກຕາມກົດເກນຂອງນິວຕັນ. ແຕ່ນ້ອງເປັນຜູ້ຍິງໂຕນ້ອຍໆທີ່ມີຄວາມໜ້າຮັກມຸ້ງມິ້ງ ເຖິງເພີຊິບໍ່ໃຫ້ອະໄພ ລຸງກໍໃຫ້ອະໄພນ້ອງກັນແລະກັນ ເພາະລຸງມັກທ່າເຕົາງ່ອຍຂອງນ້ອງ. ເຊິ່ງຕອນນີ້ຂ້ອຍເຊື່ອວ່ານ້ອງໄດ້ຮັບບົດຮຽນຄັ້ງໃຫຍ່ໃນຊີວິດທີ່ຈະບໍ່ມີວັນລືມແລ້ວລະ. ແນວໃດກໍຕາມ ຂໍໃຫ້ນ້ອງຫາຍດີໄວໆ ແລະກໍຂໍໃຫ້ຜູ້ຕິດເຊື້ອທຸກຄົນທີ່ກຳລັງປິ່ນປົວຢູ່ຕອນນີ້ ຕະຫຼອດປອດໄພກັນທຸກທົ່ວໜ້າ. ແຕ່ເຖິງແນວໃດກໍຕາມ ຕອນນີ້ບັນຫາ ແລະ ຄວາມທ້າທາຍຕ່າງໆ ກຳລັງຢືນຄ້ຳແອວປານເລກ 4 ຖ້າພວກເຮົາຢູ່ເບື້ອງໜ້າເປັນທີ່ລຽບຮ້ອຍແລ້ວ. ນອກຈາກຜ້າອັດປາກກັບເຈວລ້າງມືຊິແພງຂຶ້ນແບບບໍ່ມີປີ້ມີຄຸຍແລ້ວ, ບັນຫາດ້ານການສະກັດກັ້ນການແຜ່ລະບາດດ້ານເສດຖະກິດ, ດ້ານສັງຄົມ ແລະ ອື່ນໆ. ເຊິ່ງຈຸດນີ້ກໍເປັນຈຸດສຳຄັນທີ່ພວກເຮົາທຸກຄົນຕ້ອງໄດ້ໂຮມແຮງໂຮມໃຈກັນ ເພື່ອໃຫ້ຜ່ານມັນໄປນຳກັນຢ່າງປອດໄພ. ເຊິ່ງຖ້າເວົ້າເຖິງເສດຖະກິດຕອນນີ້ ບອກເລີຍວ່າຊື້ງ່າຍຂາຍຄ່ອງ, ພີເພິລຕ່າງພາກັນຫຼັ່ງໄຫຼເຂົ້າຮ້ານເພັດຮ້ານຄຳກັນຢ່າງຫຼວງຫຼາຍ. ເສດຖະກິດແບບນີ້ເຫັນຄົນເຂົ້າຮ້ານຄຳ ບອກເລີຍວ່າມີຈ້ຳກໍຂາຍ. ທຸຍ! ແຕ່ຫຼັກໆແລ້ວຕອນນີ້ແມ່ນຢາກໃຫ້ທຸກຄົນປະຕິບັດຕາມຄຳແນະນຳ ແລະ ແຈ້ງການຕ່າງໆຂອງໜ່ວຍສະເພາະກິດ, ບໍ່ວ່າຊິເປັນຄຳສັ່ງປິດພື້ນທີ່, ຄຳສັ່ງລັອກດາວ ທີ່ອາດຈະເກີດຂຶ້ນໃນໄວໆນີ້. ເຖິງຈະເປັນສິ່ງທີ່ບໍ່ມີໃຜປາດຖະໜາ, ແຕ່ເຮົາທຸກຄົນກໍຮູ້ກັນດີວ່ານັ້ນເປັນສິ່ງທີ່ຈຳເປັນ ແລະ ສຳຄັນຕໍ່ຄວາມປອດໄພຂອງພວກເຮົາທຸກຄົນ. ກໍຂໍໃຫ້ທຸກຄົນຈົ່ງມີສະຕິລະມັດລະວັງໂຕ, ໝັ່ນລ້າງມືດ້ວຍເຈວລ້າງມື, ຫຼີກລ່ຽງການເດີນທາງໄປມາຫາສູ່ກັນກ່ອນໃນຊ່ວງນີ້, ເພາະເຮົາບໍ່ສາມາດຮູ້ໄດ້ເລີຍວ່າໃຜແນ່ທີ່ຕິດເຊື້ອຕໍ່ມາຈາກໃຜໃນຕອນນີ້. ພໍ່ແມ່ພີ່ນ້ອງຜູ້ມີລູກຫຼານທີ່ລັກຂ້າມມາແຕ່ປະເທດໄທ ຫຼື ບ່ອນອື່ນທີ່ມີຄວາມສ່ຽງ ໂດຍບໍ່ໄດ້ຜ່ານການກວດຫາເຊື້ອ ຫຼື ການກັກໂຕຕາມລະບຽບ ກໍໄລ່ເຂົ້າໄປນອນໄຮ່ນອນນາເສຍກ່ອນພີ່ນ້ອງເອີຍ. ເພາະໂຄວິດມັນຟາດມາໄດ້ເລີະໜ້າໄດ໋, ມັນບໍ່ໄດ້ຈົ່ງນຳວ່າເປັນພີ່ນ້ອງກັນນະ, ມັນແຮງມັກ, ມັນບໍ່ໄດ້ສົນໄດ້ວ່າເຈົ້າເປັນໃຜ, ເສືອເບັດກົບໝານບໍ່, ບັດຖືກບັດກິນປອດມາລະ ຢ່າຄິດຮອດສິ່ງສັກສິດກໍຢ່າ, ເພິ່ນຊ່ອຍເພິ່ນບໍ່ໄດ້ດອກ. ການປົກປ້ອງຕົນເອງໃຫ້ຕະຫຼອດປອດໄພຈາກໂຄວິດ ເປັນໜ້າທີ່ຂອງພວກເຮົາທຸກຄົນ, ບໍ່ແມ່ນໜ້າທີ່ຂອງເທວະດາຕົນເລີທັງນັ້ນ. ຄັນເວົ້າເຖິງເທວະດາຊ່ວງນີ້ ເພິ່ນກໍຫຍຸ້ງເພາະຕາຍແລ້ວ. ສະເພາະແຕ່ແສບຕານຳຄວັນທູບທີ່ຄົນມາຈູດຂໍເລກຫົກໂຕແຕ່ລະມື້ກະປອດຊິອັກເສບຕາຍຢູ່ແລ້ວ. ເຮົາທຸກຄົນນີ້ແຫຼະຄືຜູ້ທີ່ສ້າງຄວາມປອດໄພໃຫ້ຕົນເອງທີ່ດີທີ່ສຸດ. ຢ່າໄດ້ປະໝາດເດ້ວ່າຕັ້ງແຕ່ມີໂຄວິດເຂົ້າມາປະເທດລາວນີ້ຍັງບໍ່ທັນໄດ້ມີຜູ້ຕາຍຈັກຄົນ. ກໍລອງພິຈາລະນາເບິ່ງຢ່າງມີເຫດຜົນດູສູ ວ່າທີ່ບໍ່ມີຜູ້ຕາຍມັນເປັນຍ້ອນໃຜເລີ? ກໍຍ້ອນວ່າຜູ້ຕິດເຊື້ອມັນມີພຽງຈຳນວນເລັກນ້ອຍ ຖ້າທຽບໃສ່ປະເທດອື່ນໆ, ເຮັດໃຫ້ກຳລັງຂອງແພດໝໍສຸມໃສ່ໃນການຮັກສາປິ່ນປົວໄດ້ເຕັມທີ່, ສະຖານທີ່ອຸປະກອນກໍຍັງພຽງພໍ. ແຕ່ຖ້າມື້ໃດທີ່ຍອດຜູ້ຕິດເຊື້ອຮອດຫຼັກພັນຄົນນະ, ຮັບປະກັນວ່າຖ້າບໍ່ມີຜູ້ຕາຍ ອົມຂີ້ມາປູດໃສ່ໜ້າກູໂລດ. ເພາະຖ້າຍອດຜູ້ຕິດເຊື້ອຫຼາຍເຖິງຫຼັກພັນຄົນມື້ໃດນະ, ແນ່ນອນເລີຍວ່າກຳລັງຂອງແພດໝໍກໍຈະມີພຽງພໍ, ອຸປະກອນ ແລະ ສະຖານທີ່ກໍຊິມີພຽງພໍ, ຕຽງນອນໃນໂຮງໝໍກໍມີພໍນະ, ບໍ່ຕ້ອງເວົ້າຫຼາຍ. ເຮັດໃຫ້ການປິ່ນປົວມີທົ່ວເຖິງ ແລະ ມີເຕັມທີ່. ແນ່ນອນວ່າຕ້ອງມີປະມານ 10% ທີ່ຕ້ອງກາຍເປັນຂອງຍາຄູສູດ ກຸສະລາທຳມາ ກຸສະລາທຳມາ. ໂອ້ຍ ຫຼີກລ່ຽງບໍ່ໄດ້. ຂໍໃຫ້ພີເພິລຊາວເນັດທຸກຄົນຊ່ອຍກັນລະມັດລະວັງ, ປະຕິບັດຕາມຄຳແນະນຳ ແລະ ແຈ້ງການຂອງໜ່ວຍສະເພາະກິດຢ່າງເຂັ້ມງວດ, ເພາະທຸກແຈ້ງການທີ່ເພິ່ນອອກມາແຕ່ລະສະບັບກໍລ້ວນແຕ່ເພື່ອຄວາມປອດໄພຂອງພວກເຮົາທຸກຄົນ. ແລະ ຖ້າໃຜທີ່ມີເງື່ອນໄຂ, ມີຄວາມສະດວກຢູ່ໃນພື້ນທີ່ທີ່ມີຄວາມພ້ອມ, ກໍສາມາດດາວໂຫຼດຟອມຂໍສະໝັກເຂົ້າຮ່ວມການສັກວັກຊີນປ້ອງກັນພະຍາດໂຄວິດ-19 ຈາກກະຊວງສາທາລະນະສຸກໄດ້ແລ້ວຕອນນີ້. ເພິ່ນສັກໃຫ້ຟຣີ, ຢ້ຳວ່າຟຣີ. ເຊິ່ງຕອນນີ້ເພິ່ນກໍກຳລັງເນັ້ນການສັກໃຫ້ກຸ່ມສ່ຽງ ແລະ ຂ້ອຍເຊື່ອວ່າຈະມີການແຈກຈ່າຍເຖິງໃນລະດັບທ້ອງຖິ່ນໃນໄວໆນີ້. ຄິດວ່າແນວນັ້ນນະນະ. ຜູ້ທີ່ຢູ່ຫ່າງ ໄກກະອົດເຈີຖ້າເສຍກ່ອນ ຢ່າຟ້າວຕື່ນໂຕແລ່ນໄປໄກຫຼາຍ ຈັກໜ້ອຍຊິຕິດໂຄວິດຊ້ຳ. ຊ່ວງນີ້ເຮົາຄວນຫຼີກລ່ຽງການເດີນທາງ ແລະ ສິ່ງທີ່ສຳຄັນອີກຢ່າງໜຶ່ງ ກໍຈະໃຫ້ໝັ່ນຕິດຕາມຂໍ້ມູນຂ່າວສານຈາກແຫຼ່ງທີ່ເຊື່ອຖືໄດ້ ເພື່ອບໍ່ໃຫ້ເກີດຄວາມແຕກຕື່ນຈົນເກີນໄປ. ການຖະແຫຼງຂ່າວ ແລະ ຂໍ້ມູນທີ່ເປັນທາງການ ສາມາດຕິດຕາມໄດ້ທີ່ສູນຂ່າວສານການແພດ ແລະ ສຸຂະສຶກສາ ໂດຍກະຊວງສາທາລະນະສຸກເທົ່ານັ້ນ. ຫັດເສບຂ່າວໃຫ້ມັນຖືກບ່ອນແດ່ປອບສູ. ເທົ່ານີ້ລະ ດ້ວຍຄວາມປາດຖະໜາດີຈາກຜູ້ຂ້າເອງ. ສູຊິຖ້າອົງການອະນາໄມໂລກມາບອກຄັກແນ່ຊະບໍ? ສ່ຳນີ້ກໍໄດ້. ຂໍໃຫ້ທຸກຄົນປອດໄພຫ່າງໄກຈາກໂຄວິດ ແລ້ວພົບກັນໃໝ່ໃນໄຮສາລະຄະດີຕອນຕໍ່ໄປ. ຄລິບໂຄດດີແຕ່ບໍ່ມີສະປອນເຊີ ອາດຈະແມ່ນສູປຶກ.